ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນຈັນ ວັນທີ 16 ມີນາ 2026 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ລັດຖະບານປະດັບຫຼຽນໄຊພັດທະນາຊັ້ນໜຶ່ງໃຫ້ນັກທຸລະກິດທີ່ມີຜົນງານດີເດັ່ນ. ພິທີປະດັບຫຼຽນໄຊພັດທະນາຊັ້ນໜຶ່ງ ແລະ ຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ທ່ານ ອຸທັນ ໄຕລິດທິ ຜູ້ອຳນວຍການບໍລິສັດ ລາວສະແຕນດາດ ຄອນໂທຣ ຈຳກັດ ທີ່ມີຜົນງານດີເດັ່ນໃນການປະກອບສ່ວນທຶນຮອນສ່ວນຕົວເຂົ້າໃນໂຄງການກໍ່ສ້າງ ແລະ ປັບປຸງອາຄານໂຮງຮຽນປະຖົມສົມບູນບ້ານສີວິໄລ ເມືອງປາກຊັນ ແຂວງບໍລິຄຳໄຊ ມູນຄ່າ 4.99 ຕື້ກີບ, ຈັດຂຶ້ນໃນວັນທີ 12 ມີນາ 2026 ຢູ່ໂຮງຮຽນດັ່ງກ່າວ, ໂດຍມີທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍການນຳພັກລັດຂັ້ນສູນກາງ ແຂວງບໍລິຄຳໄຊ, ເມືອງ, ອຳນາດການປົກຄອງບ້ານ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ການປະດັບຫຼຽນໄຊພັດທະນາຊັ້ນໜຶ່ງ ແລະ ຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ທ່ານ ອຸທັນ ໄຕລິດທິ ຄັ້ງນີ້ ເພື່ອຍ້ອງຍໍສັນລະເສີນບຸກຄົນທີ່ມີຜົນງານດີເດັ່ນ ແລະ ມີສ່ວນຮ່ວມຢ່າງຕັ້ງໜ້າໃນການປະກອບສ່ວນພັດທະນາປະເທດຊາດ, ເຊິ່ງລັດຖະບານລາວໄດ້ຕົກລົງປະດັບຫຼຽນດັ່ງກ່າວໃຫ້ໂດຍອີງຕາມເອກະສານການຕົກລົງຈາກຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ການສະເໜີຈາກຄະນະຈັດຕັ້ງສູນກາງພັກ. ທ່ານ ອຸທັນ ໄຕລິດທິ ແມ່ນຜູ້ທີ່ມີຄວາມມຸ່ງໝັ້ນ ແລະ ເສຍສະຫຼະ ປະກອບສ່ວນວັດຖຸ ແລະ ທຶນຮອນໃນວຽກງານການສຶກສາ, ເຊິ່ງຜົນງານດັ່ງກ່າວເປັນການປະກອບສ່ວນສຳຄັນໃນການສ້າງສາພັດທະນາພື້ນຖານໂຄງລ່າງດ້ານການສຶກສາຢູ່ທ້ອງຖິ່ນ, ຊ່ວຍສ້າງໂອກາດໃຫ້ເດັກນ້ອຍລາວມີສະຖານທີ່ຮຽນຮູ້ທີ່ທັນສະໄໝ ແລະ ປອດໄພ. ທ່ານນາຍົກລັດຖະມົນຕີຈຶ່ງໄດ້ມອບສິດໃຫ້ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ ເປັນຜູ້ຕາງໜ້າໃຫ້ລັດຖະບານປະດັບຫຼຽນໄຊອັນຊົງກຽດຄັ້ງນີ້. ການຍ້ອງຍໍຄັ້ງນີ້ບໍ່ພຽງແຕ່ເປັນການໃຫ້ກຽດຕໍ່ບຸກຄົນເທົ່ານັ້ນ, ແຕ່ຍັງເປັນການສົ່ງເສີມໃຫ້ພາກສ່ວນທຸລະກິດເຫັນໄດ້ຄວາມສຳຄັນຂອງການມີສ່ວນຮ່ວມກັບສັງຄົມ ເພື່ອຮ່ວມກັນສ້າງອະນາຄົດຂອງຊາດໃຫ້ເຂັ້ມແຂງ. ຫາລືກ່ຽວກັບການແກ້ໄຂບັນຫານ້ຳມັນເຊື້ອໄຟ. ກອງປະຊຸມປຶກສາຫາລືກ່ຽວກັບແກ້ໄຂບັນຫານ້ຳມັນເຊື້ອໄຟຄັ້ງທີ 4 ພາຍຫຼັງທີ່ໄດ້ຮັບຜົນກະທົບຈາກສະພາບຄວາມບໍ່ສະຫງົບຢູ່ເຂດຕາເວັນອອກກາງ, ເຮັດໃຫ້ລາຄານ້ຳມັນເຊື້ອໄຟເໜັງຕີງເພີ່ມຂຶ້ນແຮງ ແລະ ປະລິມານການນຳເຂົ້ານ້ຳມັນທີ່ມີທ່າອ່ຽງຫຼຸດລົງ, ຈັດຂຶ້ນໃນວັນທີ 13 ມີນາ 2026 ຢູ່ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ໂດຍເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີທ່ານຮອງນາຍົກລັດຖະມົນຕີ, ຜູ້ຊີ້ນຳວຽກງານຂົງເຂດເສດຖະກິດ ແລະ ການພົວພັນການຮ່ວມມືກັບຕ່າງປະເທດ, ບັນດາລັດຖະມົນຕີ, ຮອງລັດຖະມົນຕີ, ອົງການຜູ້ຕາງໜ້າ, ອົງການຈັດຕັ້ງພັກ, ອົງການຈັດຕັ້ງມະຫາຊົນ ແລະ ພາກທຸລະກິດເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ປຶກສາຫາລືກ່ຽວກັບສະພາບການສະໜອງນ້ຳມັນ, ລາຄານ້ຳມັນ, ຕິດພັນກັບລາຄາສິນຄ້າ, ຄ່າບໍລິການ ແລະ ມາດຕະການແກ້ໄຂ, ຮ່າງນະໂຍບາຍ ແລະ ມາດຕະການຄຸ້ມຄອງການນຳເຂົ້າ, ແຈກຢາຍ ແລະ ລາຄານ້ຳມັນ, ໂດຍລົງເລິກພິຈາລະນາຕໍ່ບາງບັນຫາສຳຄັນ ເປັນຕົ້ນ ກົນໄກນະໂຍບາຍຕໍ່ການນຳເຂົ້ານ້ຳມັນເຊື້ອໄຟທີ່ວ່ອງໄວ ແລະ ຈາກຫຼາຍແຫຼ່ງ, ກົນໄກການຕິດຕາມ, ການກວດກາ, ການຄຸ້ມຄອງຄັງແຮ່ນ້ຳມັນ ແລະ ການແຈກຢາຍບໍລິການສັງຄົມທີ່ຮັດກຸມ, ຊັດເຈນ ແລະ ມີປະສິດທິຜົນສູງ, ການຄຸ້ມຄອງບໍລິຫານນ້ຳມັນພາຍໃນປະເທດ, ຮັບປະກັນໃຫ້ມີການນຳໃຊ້ຕໍ່ເນື່ອງ, ທົ່ວເຖິງນະໂຍບາຍທາງເລືອກ ເພື່ອທົດແທນການນຳໃຊ້ນ້ຳມັນເຊື້ອໄຟ ກໍຄື ການສົ່ງເສີມການນຳໃຊ້ລົດໄຟຟ້າ, ການຂະຫຍາຍຕາໜ່າງການບໍລິການລົດໄຟຟ້າໂດຍສານສາທາລະນະໃນຕົວເມືອງເຂດຊຸມຊົນ, ການເພີ່ມທະວີເອົາໃຈໃສ່ຕໍ່ວຽກງານໂຄສະນາເຜີຍແຜ່ ແລະ ປຸກລະດົມສັງຄົມໃຫ້ຮັບຮູ້, ເຂົ້າໃຈ ແລະ ມີສະຕິຕໍ່ຊາດ, ການກຳນົດນະໂຍບາຍຫຼຸດຜ່ອນຜົນກະທົບຕໍ່ສັງຄົມ ແລະ ການປະຕິບັດແຜນພັດທະນາຕ່າງໆ, ການຄົ້ນຄວ້າປະກອບບຸກຄະລາກອນເຂົ້າໃນຄະນະສະເພາະກິດໃນການແກ້ໄຂບັນຫານ້ຳມັນເຊື້ອໄຟ, ມາດຕະການຕ່າງໆໃນການຮັບມືແຕ່ລະໄລຍະ, ໄລຍະສັ້ນ, ໄລຍະຍາວ, ລວມທັງການເປັນເຈົ້າການ, ການມອບໝາຍຄວາມຮັບຜິດຊອບວຽກຕ່າງໆ ໃຫ້ບັນດາກະຊວງ, ອົງການກ່ຽວຂ້ອງ ແລະ ອົງການປົກຄອງທ້ອງຖິ່ນ, ເຊິ່ງລາຍລະອຽດຂອງມາດຕະການບາງດ້ານ ລັດຖະບານຈະຄົ້ນຄວ້າອອກເປັນນິຕິກຳສະເພາະ ເພື່ອໃຫ້ບັນດາກະຊວງ, ອົງການທ້ອງຖິ່ນ ແລະ ພາກສ່ວນກ່ຽວຂ້ອງນຳໄປຈັດຕັ້ງປະຕິບັດໂດຍໄວ. ນະຄອນຫຼວງວຽງຈັນຈັດເກັບລາຍຮັບເຂົ້າງົບປະມານ 14 ພັນຕື້ກວ່າກີບ. ພະແນກການເງິນນະຄອນຫຼວງວຽງຈັນ ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດງົບປະມານແຫ່ງລັດປະຈຳປີ 2025 ແລະ ທິດທາງແຜນວຽກປະຈຳປີ 2026 ຈັດຂຶ້ນໃນວັນທີ 12 ມີນາ 2026 ຢູ່ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ, ໂດຍມີທ່ານ ສີລີລາດ ທົງສິງທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ, ທ່ານ ວຽງສາລີ ອິນທະພົມ ຫົວໜ້າພະແນກການເງິນນະຄອນຫຼວງວຽງຈັນ ພ້ອມດ້ວຍຄະນະກົມ, ຄະນະກຳມະການປົກຄອງເມືອງ, ຫົວໜ້າພະແນກ, ອົງການທຽບເທົ່າ, ຫົວໜ້າ, ຮອງຫົວໜ້າສາມຂະແໜງສາຍຕັ້ງ ແລະ ພະນັກງານຫຼັກແຫຼ່ງຂະແໜງການເງິນເຂົ້າຮ່ວມ. ໂອກາດນີ້ ທ່ານ ວຽງສາລີ ອິນທະພົມ ກ່າວວ່າ, ເຖິງວ່າສະພາບຂໍ້ຂັດແຍ່ງດ້ານການເມືອງ, ເສດຖະກິດ, ການຄ້າຂອງພາກພື້ນ ແລະ ສາກົນ ມີການຜັນແປຢ່າງສັບສົນ, ບວກກັບຄວາມຫຍຸ້ງຍາກດ້ານເສດຖະກິດການເງິນ, ເຊິ່ງຂະແໜງການເງິນໄດ້ພະຍາຍາມສູງໃນການຈັດຕັ້ງປະຕິບັດວຽກງານຈັດເກັບລາຍຮັບເຂົ້າງົບປະມານແຫ່ງລັດ ໄດ້ຮັບການປັບປຸງດີຂຶ້ນ, ສະແດງໃຫ້ເຫັນດ້ານລາຍຮັບປີ 2025 ໄດ້ຮັບຕົວເລກແຜນການ 10,820,065 ຕື້ກີບ, ປະຕິບັດໄດ້ 14,036,094 ຕື້ກີບ, ເທົ່າກັບ 129.72 ສ່ວນຮ້ອຍ ຂອງແຜນການປີລື່ນແຜນການ 3,216,028 ຕື້ກີບ, ທຽບໃສ່ໄລຍະດຽວຂອງປີຜ່ານມາ ລື່ນແຜນການ 3,300,278 ຕື້ກີບ, ເທົ່າກັບ 30.77 ສ່ວນຮ້ອຍ. ລາຍຈ່າຍແຜນການ 2,075,028 ຕື້ກີບ, ປະຕິບັດໄດ້ 2,058,069 ຕື້ກີບ, ເທົ່າກັບ 99.2 ສ່ວນຮ້ອຍຂອງແຜນການປີ, ຫຼຸດຜ່ອນລາຍຈ່າຍໄດ້ 16.58 ຕື້ກີບ, ເທົ່າກັບ 0.8 ສ່ວນຮ້ອຍ. ສ່ວນການດຸ່ນດ່ຽງ, ແຜນດຸ່ນດ່ຽງປີ 2025 ທັງໝົດ 2,547,053 ຕື້ກີບ, ປະຕິບັດໄດ້ 2,547,053 ຕື້ກີບ, ເທົ່າກັບ 100 ສ່ວນຮ້ອຍ. ສຳລັບທິດທາງແຜນການປະຈຳປີ 2026 ພະແນກການເງິນນະຄອນຫຼວງວຽງຈັນ ໄດ້ວາງທິດທາງລວມຄາດໝາຍສູ້ຊົນລາຍຮັບ, ລາຍຈ່າຍ, ມາດຕະການຈັດຕັ້ງປະຕິບັດ, ໂດຍສຸມໃສ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ແຜນງົບປະມານແຫ່ງລັດ 5 ປີ 2026 ຫາ 2030. ບັນດາໜ້າວຽກທີ່ຕິດພັນກັບວາລະແຫ່ງຊາດທີ່ໄດ້ກຳນົດໄວ້ ແລະ ປະຕິບັດແຜນງົບປະມານປະຈຳປີ 2026 ໃຫ້ບັນລຸຕາມລະດັບຄາດໝາຍ. ກອງປະຊຸມຄັ້ງນີ້ຍັງໄດ້ຮັບຟັງການປະກອບຄຳຄິດເຫັນກ່ຽວກັບການຂະຫຍາຍຖານລາຍຮັບ ແລະ ການຄຸ້ມຄອງຫັນເປັນທັນສະໄໝ ແລະ ໃບເກັບເງິນ, ການຄຸ້ມຄອງການນຳເຂົ້າ, ສົ່ງອອກ ແລະ ວຽກງານຕ້ານສະກັດກັ້ນການລັກລອບໜີພາສີ, ການຄຸ້ມຄອງວຽກງານທັນສະໄໝໃນການລວມສູນບັນຊີຢູ່ຄັງເງິນແຫ່ງລັດ, ການສ້າງຖານລາຍຮັບໃໝ່ ແລະ ການປະຕິຮູບລັດວິສາຫະກິດ, ການຄຸ້ມຄອງລາຍຈ່າຍງົບປະມານແຫ່ງລັດຂອງນະຄອນຫຼວງວຽງຈັນ, ການຄຸ້ມຄອງບັນຊີແຫ່ງລັດ ແລະ ບັນຊີວິສາຫະກິດ, ການນຳໃຊ້ເຄື່ອງມືທັນສະໄໝເຂົ້າໃນການຄຸ້ມຄອງລາຍຮັບລາຍຈ່າຍງົບປະມານແຫ່ງລັດຢູ່ເມືອງສີໂຄດຕະບອງ, ພ້ອມທັງໄດ້ຮັບຟັງການໂອ້ລົມໃຫ້ທິດເຍືອງທາງຂອງທ່ານຮອງເຈົ້າຄອງນະຄອນຫຼວງວຽງຈັນ, ໃນນີ້ ທ່ານຍັງໄດ້ເນັ້ນໃຫ້ຄະນະພັກ, ພະແນກ, ພະນັກງານລັດຖະກອນ ເພີ່ມຄວາມເປັນເຈົ້າການ, ຍົກສູງຄວາມຮັບຜິດຊອບໃນການປະຕິບັດໜ້າທີ່ວຽກງານໃຫ້ສູງຂຶ້ນ, ເປັນຕົ້ນ ສູ້ຊົນໃຫ້ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ, ມີຄຸນນະພາບໃໝ່, ສູ້ຊົນດ້ານງົບປະມານ, ປະຕິບັດລາຍຮັບໃຫ້ໄດ້ຕາມແຜນ, ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມປີ 2026 ແລະ ມາດຕະການຕ່າງໆທີ່ວາງໄວ້ໃຫ້ບັນລຸຕາມລະດັບຄາດໝາຍ. ເຜີຍແຜ່ບົດລາຍງານການປະເມີນຄວາມສ່ຽງອາຊະຍາກຳອາກອນ, ການຟອກເງິນ. ກົມສ່ວຍສາອາກອນ ກະຊວງການເງິນ ຈັດກອງປະຊຸມເຜີຍແຜ່ບົດລາຍງານການປະເມີນຄວາມສ່ຽງລະດັບຊາດ ດ້ານການປະເມີນຄວາມສ່ຽງອາຊະຍາກຳທີ່ກ່ຽວຂ້ອງກັບອາກອນ ແລະ ການຟອກເງິນ, ຈັດຂຶ້ນໃນວັນທີ 12 ມີນາ 2026 ຢູ່ທີ່ນະຄອນຫຼວງວຽງຈັນ, ໂດຍເປັນປະທານຂອງທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ມີຄະນະກົມ, ຄະນະພະແນກ, ຜູ້ຕາງໜ້າຈາກສ່ວຍສາອາກອນປະຈຳນະຄອນຫຼວງວຽງຈັນ, ແຂວງຫົວພັນ, ຊຽງຂວາງ, ໄຊສົມບູນ, ວຽງຈັນ, ບໍລິຄຳໄຊ, ສຳນັກງານຂໍ້ມູນຕ້ານການຟອກເງິນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ສຸລິວັດ ສຸວັນນະຈຸມຄຳ ກ່າວວ່າ ກອງປະຊຸມຄັ້ງນີ້ເພື່ອສ້າງຄວາມຮັບຮູ້ ແລະ ຄວາມເຂົ້າໃຈໃຫ້ເຈົ້າໜ້າທີ່ສ່ວຍສາອາກອນ ໃນການວາງມາດຕະການສະກັດກັ້ນຕ້ານການຟອກເງິນ ແລະ ຕ້ານການສະໜອງທຶນໃຫ້ການກໍ່ການຮ້າຍ ແລະ ສິ່ງທ້າທາຍທີ່ຍັງຄົງຄ້າງ. ໃນນີ້ໄດ້ຮັບຟັງຜົນການປະເມີນຄວາມສ່ຽງດ້ານອາຊະຍາກຳທີ່ກ່ຽວຂ້ອງກັບອາກອນ ແລະ ການຟອກເງິນ, ເຕັກນິກກ່ຽວກັບການຕ້ານ ແລະ ສະກັດກັ້ນການຟອກເງິນ, ນິຕິກຳທີ່ກ່ຽວຂ້ອງ ເຊັ່ນ ຄຳສັ່ງວ່າດ້ວຍການດຳເນີນຄະດີຟອກເງິນ ແລະ ສະໜອງທຶນໃຫ້ການກໍ່ການຮ້າຍ, ການໂອນລາຄາ, ການແລກປ່ຽນຂໍ້ມູນກັບຕ່າງປະເທດ, ການນຳໃຊ້ມາດຕະການທາງອາຍາໃນການລົງໂທດຜູ້ລະເມີດອາກອນ ກໍຄື ບັນຫາອາຊະຍາກຳດ້ານອາກອນ, ໂດຍສະເພາະການຫຼົບຫຼີກພາສີອາກອນ ແລະ ການຟອກເງິນ ແມ່ນໄພທີ່ຮ້າຍແຮງຕໍ່ສະຖຽນລະພາບດ້ານການເງິນ ແລະ ເສດຖະກິດຂອງປະເທດເຮົາ. ບໍ່ພຽງແຕ່ເຮັດໃຫ້ລັດຖະບານສູນເສຍລາຍຮັບງົບປະມານແຫ່ງຊາດ, ແຕ່ຍັງສົ່ງຜົນກະທົບຕໍ່ຄວາມເຊື່ອໝັ້ນຂອງນັກລົງທຶນ ແລະ ລະບົບການເງິນໃນລະດັບສາກົນ. ການປະເມີນຄວາມສ່ຽງລະດັບຊາດ ບໍ່ພຽງແຕ່ບົດລາຍງານດ້ານວິຊາການ, ແຕ່ເປັນແນວທາງທີ່ຈະຊ່ວຍໃຫ້ພວກເຮົາກຳນົດນະໂຍບາຍ ແລະ ມາດຕະການສະກັດກັ້ນໄດ້ຢ່າງຖືກຈຸດ. ໃນໂອກາດນີ້, ທ່ານຮອງລັດຖະມົນຕີຍັງໄດ້ເນັ້ນໃຫ້ຜູ້ເຂົ້າຮ່ວມກຳໃຫ້ໄດ້ເນື້ອໃນ ແລະ ເຂົ້າໃຈເຖິງໄພຂົ່ມຂູ່ ແລະ ຄວາມບອບບາງຂອງລະບົບອາກອນໃນແຕ່ລະປະເພດ ເຊັ່ນ ອາກອນກຳໄລ, ອາກອນມູນຄ່າເພີ່ມ, ອາກອນລາຍໄດ້ຈາກບຸກຄົນ, ເພື່ອປະກອບຄຳຄິດເຫັນໃນການຮ່ວມກັນສ້າງແຜນປະຕິບັດງານໃນຕໍ່ໜ້າ ໃຫ້ສາມາດແກ້ໄຂບັນຫາການຫຼົບຫຼີກອາກອນ ແລະ ການຟອກເງິນໄດ້ຢ່າງເປັນຮູບປະທຳ. ຄຽງຄູ່ກັບການຫັນເປັນທັນສະໄໝ, ສຸມໃສ່ການນຳໃຊ້ລະບົບແທັບເລັດ ເພື່ອຫຼຸດຜ່ອນຄວາມສ່ຽງໃນການແຈ້ງອາກອນທີ່ບໍ່ຖືກຕ້ອງ. ໃນກອງປະຊຸມຄັ້ງນີ້ ຍັງໄດ້ຮັບຟັງລາຍງານສະພາບລວມການຈັດຕັ້ງປະຕິບັດວຽກງານຕ້ານການຟອກເງິນ ແລະ ການສະໜອງທຶນໃຫ້ການກໍ່ການຮ້າຍຂອງລາວ ແລະ ແຜນດຳເນີນງານໃນການແກ້ໄຂຂໍ້ຄົງຄ້າງທີ່ຕິດພັນກັບຂະແໜງສ່ວຍສາອາກອນໃນໄລຍະຢູ່ບັນຊີຕິດຕາມຂອງສາກົນ, ພ້ອມທັງແລກປ່ຽນຄຳຄິດຄຳເຫັນຕໍ່ວຽກງານດັ່ງກ່າວ ເພື່ອນຳໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ໄດ້ຮັບໝາກຜົນກວ່າເກົ່າ. ນະຄອນຫຼວງວຽງຈັນ, ນະຄອນເຊັນປີເຕີສະເບີດ ເສີມຂະຫຍາຍການພົວພັນຮ່ວມມື. ທ່ານ ສິລິລາດ ທົງສິງທອງເພັງ ຮອງເລຂາພັກ, ຮອງເຈົ້າຄອງນະຄອນຫຼວງວຽງຈັນ ຕ້ອນຮັບການເຂົ້າພົບປະຂອງທ່ານ ກາການົບ ຮອງຫົວໜ້າຫ້ອງການພົວພັນຕ່າງປະເທດ ນະຄອນເຊັນປີເຕີສະເບີດ ສະຫະພັນຣັດເຊຍ ພ້ອມຄະນະ ໃນວັນທີ 13 ມີນາ 2026 ຢູ່ທີ່ຫ້ອງວ່າການປົກຄອງນະຄອນຫຼວງວຽງຈັນ. ໃນໂອກາດທີ່ຄະນະຜູ້ແທນດັ່ງກ່າວ ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໂອກາດນີ້, ທ່ານ ສີລິລາດ ທົງສິນ ທອງເພັງ ກໍໄດ້ສະແດງຄວາມຍິນດີຕ້ອນຮັບ ແລະ ຊົມເຊີຍທ່ານ ກາການົບ ທີ່ໄດ້ນຳພາຄະນະເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄັ້ງນີ້, ເຊິ່ງເປັນການປະກອບສ່ວນສຳຄັນໃນການເສີມຂະຫຍາຍສາຍພົວພັນລາວ-ຣັດເຊຍ, ໂດຍສະເພາະການຮ່ວມມືລະຫວ່າງນະຄອນຫຼວງວຽງຈັນ ແລະ ນະຄອນເຊັນປີເຕີສະເບີດ ໃຫ້ນັບມື້ແໜ້ນແຟ້ນ ແລະ ກ້າວເຂົ້າສູ່ລວງເລິກຍິ່ງຂຶ້ນ. ພ້ອມນີ້, ທ່ານຮອງເຈົ້າຄອງນະຄອນຫຼວງວຽງຈັນ ຍັງໄດ້ລາຍງານສະພາບຈຸດພິເສດ ແລະ ການເຕີບໃຫຍ່ຂະຫຍາຍຕົວຂອງນະຄອນຫຼວງວຽງຈັນ ໃຫ້ຄະນະດັ່ງກ່າວຊາບ, ເພື່ອແລກປ່ຽນຂໍ້ມູນ, ຄວາມຮູ້ ແລະ ຄວາມເຂົ້າໃຈເຊິ່ງກັນແລະກັນໃຫ້ກວ້າງຂວາງກວ່າເກົ່າ. ທ່ານ ກາການົບ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງທ່ານຮອງເຈົ້າຄອງນະຄອນຫຼວງວຽງຈັນພ້ອມຄະນະ ແລະ ໄດ້ລາຍງານຈຸດປະສົງການເດີນມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄັ້ງນີ້ໃຫ້ຊາບຕື່ມອີກ. ທີມແພດກອງທັບຈີນ ຍົກລະດັບຄວາມສາມາດການວິນິດໄສປິ່ນປົວໃຫ້ທີມແພດລາວ. ທີມແພດຊ່ວຍເຫຼືອຈາກກອງທັບສາທາລະນະລັດປະຊາຊົນຈີນ ຊຸດທີ 14 ຈັດຝຶກອົບຮົມວິຊາການແບບປົກກະຕິ ຢູ່ໂຮງໝໍສູນກາງ 103 ກອງທັບປະຊາຊົນລາວ ຈັດຂຶ້ນໃນວັນທີ 11 ມີນາ 2026 ທີ່ຜ່ານມາ ເພື່ອແລກປ່ຽນບົດຮຽນ, ຍົກລະດັບຄວາມຮູ້ທາງດ້ານວິຊາຊີບ ແລະ ເສີມສ້າງຄວາມສາມາດໃນການວິນິດໄສປິ່ນປົວໃຫ້ທີມແພດໝໍຂອງລາວມີປະສິດທິຜົນສູງຂຶ້ນ. ສາດສະດາຈານຜູ້ຊ່ຽວຊານຈາກທີມແພດຈີນ ໄດ້ນຳສະເໜີຫົວຂໍ້ ການວິເຄາະແກັສໃນເລືອດແດງ ໂດຍເນັ້ນຍົກລະດັບເຕັກນິກໃຫ້ແພດລາວໃນການແກ້ໄຂຈຸດເຈັບປວດທາງເຕັກນິກ, ເນື່ອງຈາກທີມແພດໄດ້ລົງສຳຫຼວດຕົວຈິງ ແລະ ພົບວ່າການຕີຄວາມໝາຍຜົນວິເຄາະດັ່ງກ່າວ ແມ່ນສິ່ງທີ່ແພດໝໍລາວພົບຄວາມຫຍຸ້ງຍາກໃນການປະຕິບັດວຽກງານຕົວຈິງ. ຈຸດສຳຄັນຂອງການບັນຍາຍຄັ້ງນີ້ ແມ່ນການນຳໃຊ້ກໍລະນີຕົວຢ່າງວິເຄາະຈາກເຫດການຕົວຈິງໃນຄລີນິກ ເພື່ອໃຫ້ເຂົ້າໃຈເຫດ ແລະ ຜົນຂອງຕົວຊີ້ວັດຕ່າງໆ. ຄວາມສຳຄັນຕໍ່ຄົນເຈັບໜັກໃນການວິເຄາະ ແມ່ນທັກສະຫຼັກສຳລັບພະແນກສຸກເສີນ ແລະ ພະແນກລະບົບຫາຍໃຈ ເພື່ອຕິດຕາມສະພາບການແລກປ່ຽນອາຍພິດ, ຄວາມສົມດຸນຂອງກົດດ່າງໃນຮ່າງກາຍ ແລະ ເພື່ອຮັບປະກັນຄວາມຜິດພາດເປັນສູນ. ໃນນີ້, ທີມແພດໄດ້ຝຶກອົບຮົມຄຳສັບວິຊາສະເພາະໃຫ້ນັກແປພາສາກ່ອນການສອນຢ່າງເຂັ້ມງວດ. ທີມແພດຈີນຊຸດທີ 14 ຢືນຢັນຈະສືບຕໍ່ໃຫ້ການຊ່ວຍເຫຼືອທີມແພດລາວ, ໂດຍຈະຈັດບັນຍາຍຈາກຜູ້ຊ່ຽວຊານໃນຫຼາຍຂົງເຂດຢ່າງຕໍ່ເນື່ອງ ເພື່ອຊ່ວຍເຫຼືອດ້ານເຕັກນິກການແພດ, ການຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືລາວ-ຈີນໃຫ້ແໜ້ນແຟ້ນຍິ່ງໆຂຶ້ນ. ການສຶກສາຮຽນຮ່ວມ ກະແຈສຳຄັນສູ່ການຍົກລະດັບການສຶກສາຂັ້ນພື້ນຖານ ແລະ ການຮຽນຮູ້ຂອງເດັກລາວ. ການພັດທະນາການສຶກສາຂັ້ນພື້ນຖານ ແມ່ນເປັນພື້ນຖານສຳຄັນທີ່ສຸດຂອງການພັດທະນາມະນຸດ ແລະ ສັງຄົມ. ການຮຽນຮູ້ໃນໄວເດັກບໍ່ພຽງແຕ່ສ້າງພື້ນຖານຄວາມຮູ້, ແຕ່ຍັງສ້າງທັກສະຊີວິດ, ຄຸນຄ່າ ແລະ ທັດສະນະຄະຕິທີ່ຈະນຳພາເດັກນ້ອຍໄປສູ່ອະນາຄົດ. ໃນບັນດາແນວທາງການພັດທະນາການສຶກສາສະໄໝໃໝ່, ໜຶ່ງໃນແນວທາງທີ່ກຳລັງໄດ້ຮັບການໃຫ້ຄວາມສຳຄັນຫຼາຍ ແມ່ນການສຶກສາຮຽນຮ່ວມ ທີ່ເນັ້ນໃຫ້ເດັກທຸກຄົນ, ບໍ່ວ່າຈະຢູ່ໃນສະພາບ ຫຼື ສະພາບແຕກຕ່າງແນວໃດ, ກໍສາມາດເຂົ້າຮຽນ ແລະ ຮຽນຮູ້ຮ່ວມກັນໃນຫ້ອງຮຽນໄດ້. ເມື່ອບໍ່ດົນມານີ້, ກະຊວງສຶກສາທິການ ແລະ ກິລາ ໄດ້ຮ່ວມມືກັບລັດຖະບານອົດສະຕາລີ, ຜ່ານແຜນງານການປັບປຸງຄຸນນະພາບ ແລະ ຂະຫຍາຍໂອກາດການເຂົ້າຮຽນການສຶກສາຂັ້ນພື້ນຖານ, ເພື່ອດຳເນີນການສຶກສາຄົ້ນຄວ້າໄລຍະຍາວທີ່ມີເປົ້າໝາຍຊັດເຈນ ໃນການສົ່ງເສີມການຮຽນຮ່ວມໃນຫ້ອງຮຽນ ແລະ ຍົກລະດັບຜົນຂອງການຮຽນຂອງນັກສຶກສາ. ການສຶກສາຄົ້ນຄວ້ານີ້ໄດ້ເລີ່ມດຳເນີນມາແຕ່ປີ 2024 ແລະ ຈະດຳເນີນເປັນໄລຍະເວລາ 3 ປີ, ໂດຍຈະຕັ້ງໃນ 30 ເມືອງເປົ້າໝາຍຂອງເຈັດແຂວງຄື ແຂວງຜົ້ງສາລີ, ຫຼວງນ້ຳທາ, ບໍ່ແກ້ວ, ຫົວພັນ, ຊຽງຂວາງ, ຄຳມ່ວນ, ສະຫວັນນະເຂດ. ການສຶກສານີ້ໄດ້ ໄດ້ເນັ້ນໃສ່ການຕິດຕາມການຮຽນຮູ້ຂອງນັກຮຽນ ຜ່ານການສັງເກດການຮຽນການສອນໃນຫ້ອງຮຽນ, ການປະເມີນທັກສະພາສາລາວຂອງນັກຮຽນໃນ 120 ໂຮງຮຽນ, ພ້ອມທັງການສຶກສາກໍລະນີຄຸນນະພາບໃນ 21 ໂຮງຮຽນ. ການຄົ້ນຄວ້າບໍ່ແຕ່ມຸ່ງເນັ້ນຜົນການຮຽນຂອງນັກຮຽນ, ແຕ່ຍັງພິຈາລະນາປັດໄຈຮອບດ້ານ ເຊັ່ນ ວັດທະນະທຳໃນໂຮງຮຽນ, ສະພາບແວດລ້ອມທາງກາຍະພາບ, ການມີສ່ວນຮ່ວມຂອງພໍ່ແມ່ ແລະ ຊຸມຊົນ, ເພາະປັດໄຈເຫຼົ່ານີ້ລ້ວນແຕ່ມີອິດທິພົນຕໍ່ຄຸນນະພາບການຮຽນຮູ້ຂອງເດັກ. ທ່ານ ເພັດມະນີ ສີລັດມີໄຊ ຮອງຫົວໜ້າກົມສ້າງຄູ ກະຊວງສຶກສາທິການ ແລະ ກິລາ ໄດ້ກ່າວວ່າ ການສຶກສານີ້ໄດ້ຕິດຕາມການຮຽນຂອງນັກຮຽນຕໍ່ເນື່ອງ, ໂດຍຄູອາຈານໄດ້ເຂົ້າຮ່ວມກິດຈະກຳພັດທະນາວິຊາຊີບຄູແບບຕໍ່ເນື່ອງ. ສິ່ງນີ້ຊ່ວຍໃຫ້ຄູສາມາດຊອກຫາວິທີການສອນທີ່ເໝາະສົມ ເພື່ອໃຫ້ນັກຮຽນທຸກຄົນ, ໂດຍສະເພາະນັກຮຽນທີ່ມີອຸປະສັກດ້ານພາສາ ຫຼື ການເຂົ້າຮຽນ ສາມາດຮຽນຮູ້ໄດ້ຢ່າງມີປະສິດທິພາບ. ທ່ານ ໄມໂຄ ຄາລີ ເລຂາເອກອັກຄະລັດຖະທູດອົດສະຕາລີປະຈຳລາວ ໄດ້ຢືນຢັນວ່າ ລັດຖະບານອົດສະຕາລີມີຄວາມພາກພູມໃຈທີ່ໄດ້ຮ່ວມມືກັບກະຊວງສຶກສາທິການ ແລະ ກິລາ ໃນການສຶກສາຄົ້ນຄວ້າໄລຍະຍາວນີ້. ຜົນການສຶກສາຈະຊ່ວຍກຳນົດວິທີການສອນ ແລະ ການສະໜັບສະໜູນທີ່ເໝາະສົມ ເພື່ອໃຫ້ເດັກທຸກຄົນ, ລວມທັງເດັກທີ່ມີຄວາມພິການ ຫຼື ມາຈາກຄອບຄົວດ້ອຍໂອກາດ ສາມາດເຂົ້າຮ່ວມ ແລະ ເຕີບໃຫຍ່ໃນລະບົບການສຶກສາໄດ້. ໃນຂັ້ນຕອນການດຳເນີນວຽກພາກສະໜາມ, ທີມນັກເກັບກຳຂໍ້ມູນ 21 ທ່ານ ຈາກກະຊວງສຶກສາທິການ ແລະ ວິທະຍາໄລຄູ ພ້ອມດ້ວຍພະນັກງານຈາກພະແນກສຶກສາແຂວງ ແລະ ເມືອງ 33 ທ່ານ ໄດ້ລົງພື້ນທີ່ໄປຍັງໂຮງຮຽນປະຖົມ ເພື່ອສຳພາດຜູ້ອຳນວຍການ, ຄູອາຈານ, ນັກຮຽນ, ຜູ້ປົກຄອງ ແລະ ຄະນະພັດທະນາການສຶກສາຂັ້ນບ້ານ, ພ້ອມທັງສັງເກດການສອນໃນຫ້ອງຮຽນຊັ້ນ ປ.1 ປ.3 ເພື່ອຮັບຮູ້ພາບລວມຂອງການຮຽນການສອນຢ່າງແທ້ຈິງ. ຫຼັງຈາກການວິເຄາະຂໍ້ມູນ, ນັກວິໄຈຄາດວ່າຈະສາມາດກຳນົດແນວທາງການສອນແບບໃໝ່ ທີ່ຊ່ວຍລົດອຸປະສັກການຮຽນຮູ້ ແລະ ເພີ່ມການມີສ່ວນຮ່ວມຂອງນັກຮຽນໃນຫ້ອງຮຽນ. ຜົນຂອງການຄົ້ນຄວ້າຄັ້ງນີ້ຈະກາຍເປັນພື້ນຖານສຳຄັນໃນການພັດທະນາຄູ, ປັບປຸງຫຼັກສູດ ແລະ ກຳນົດນະໂຍບາຍການສຶກສາໃນອະນາຄົດ. ສັງລວມແລ້ວ, ການສຶກສາຮຽນຮ່ວມບໍ່ແມ່ນພຽງແຕ່ແນວຄິດດ້ານການສຶກສາ, ແຕ່ເປັນຫຼັກການສຳຄັນທີ່ຊ່ວຍຮັບປະກັນວ່າເດັກທຸກຄົນຈະໄດ້ຮັບໂອກາດການຮຽນຮູ້ຢ່າງເທົ່າທຽມ. ການຮ່ວມມືລະຫວ່າງລັດຖະບານລາວ ແລະ ບັນດາພາກສ່ວນພັນທະມິດສາກົນ ເຊັ່ນ ລັດຖະບານອົດສະຕາລີ ຜ່ານແຜນງານ BICUA ໄດ້ສະທ້ອນໃຫ້ເຫັນຄວາມມຸ່ງໝັ້ນໃນການຍົກລະດັບຄຸນນະພາບການສຶກສາຂັ້ນພື້ນຖານ. ເມື່ອໂຮງຮຽນກາຍເປັນພື້ນທີ່ທີ່ເດັກທຸກຄົນສາມາດຮຽນຮູ້ຮ່ວມກັນ ແລະ ເຕີບໃຫຍ່ຮ່ວມກັນໄດ້, ນັ້ນຄືການວາງຮາກຖານທີ່ໝັ້ນຄົງສຳລັບການພັດທະນາມະນຸດ ແລະ ອະນາຄົດຂອງຊາດ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຜູ້ນຳພັກລັດຈີນເຂົ້າຮ່ວມພິທີເປີດກອງປະຊຸມຄັ້ງທີ 4 ຂອງສະພາປະຊາຊົນແຫ່ງຊາດຈີນຊຸດທີ 14. ເມື່ອບໍ່ດົນມານີ້, ກອງປະຊຸມຄັ້ງທີ 4 ຂອງສະພາປະຊາຊົນແຫ່ງຊາດຈີນຊຸດທີ 14 ໄດ້ປິດລົງຢູ່ຫໍປະຊຸມແຫ່ງຊາດຈີນ ທີ່ນະຄອນຫຼວງປັກກິ່ງ, ໂດຍມີທ່ານ ສີຈິ້ນຜິງ ເລຂາທິການໃຫຍ່ຄະນະກຳມະການສູນກາງພັກຄອມມູນິດ, ປະທານປະເທດຈີນ, ປະທານຄະນະກຳມະການການທະຫານສູນກາງຈີນ ພ້ອມດ້ວຍຜູ້ນຳພັກລັດເຂົ້າຮ່ວມ. ກອງປະຊຸມໄດ້ຮັບເອົາມະຕິກ່ຽວກັບບົດລາຍງານວຽກງານລັດຖະບານ ແລະ ຮັບຮອງມະຕິກ່ຽວກັບແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 15. ກອງປະຊຸມໄດ້ຮັບຮອງເອົາກົດໝາຍວ່າດ້ວຍແຜນພັດທະນາແຫ່ງຊາດຂອງສາທາລະນະລັດປະຊາຊົນຈີນ, ກົດໝາຍວ່າດ້ວຍການຊຸກຍູ້ຄວາມສາມັກຄີ ແລະ ຄວາມກ້າວໜ້າຂອງຊົນເຜົ່າສາທາລະນະລັດປະຊາຊົນຈີນ ແລະ ໄດ້ຮັບຮອງເອົາປະມວນກົດໝາຍວ່າດ້ວຍສິ່ງແວດລ້ອມທຳມະຊາດຂອງສາທາລະນະລັດປະຊາຊົນຈີນ. ກອງປະຊຸມໄດ້ຮັບຮອງເອົາມະຕິກ່ຽວກັບບົດລາຍງານວຽກງານຂອງສານປະຊາຊົນສູງສຸດ, ມະຕິບົດລາຍງານກ່ຽວກັບ ອົງການໄອຍະການສານປະຊາຊົນສູງສຸດ ແລະ ຮັບຮອງເອົາມະຕິບົດລາຍງານວຽກງານຂອງຄະນະປະຈຳສະພາແຫ່ງຊາດ, ພ້ອມທັງໄດ້ອະນຸມັດງົບປະມານສູນກາງປະຈຳປີ 2026 ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດປະຈຳປີ 2026. IEA ປ່ອຍນ້ຳມັນ 4 ລ້ານຖັງ ເພື່ອສະກັດກັ້ນວິກິດການ. ເມື່ອບໍ່ດົນມານີ້, ອົງການພະລັງງານສາກົນ ຫຼື IEA ໃຫ້ຮູ້ວ່າ ບັນດາປະເທດສະມາຊິກຂອງອົງການ IEA ຈະປ່ອຍນ້ຳມັນທີ່ເກັບສຳຮອງໄວ້ 400 ລ້ານຖັງ ເພື່ອຫຼຸດຜ່ອນຜົນກະທົບຂອງວິກິດການປະທະກັນຢູ່ຕາເວັນອອກກາງ ແລະ ເປັນການປ່ອຍນ້ຳມັນຄັ້ງໃຫຍ່ທີ່ສຸດຂອງ IEA. ໃນຖະແຫຼງການ, ທ່ານ ຟາຕີ ບີໂຣນ ຜູ້ອຳນວຍການໃຫຍ່ຝ່າຍບໍລິຫານ IEA ເນັ້ນໜັກເຖິງບັນດາສິ່ງທ້າທາຍໃນຕະຫຼາດນ້ຳມັນ ເຊິ່ງໂລກພວມຜະເຊີນໜ້າ. ຖະແຫຼງການທາງການໄດ້ຍົກອອກມາພາຍຫຼັງກອງປະຊຸມສຸກເສີນຂອງ 32 ປະເທດສະມາຊິກ IEA ກັບກຸ່ມບັນດາປະເທດອຸດສາຫະກຳພັດທະນາແຖວໜ້າໂລກ. ລາຄານ້ຳມັນໄດ້ເພີ່ມຂຶ້ນເກືອບ 120 ໂດລາຕໍ່ຖັງ ໃນວັນທີ 9 ມີນາທີ່ຜ່ານມາ, ຍ້ອນການຜັນແປຂອງການປະທະກັນທີ່ຮ້າຍແຮງຢູ່ຕາເວັນອອກກາງ. ພະຍາກອນອາກາດປະຈຳວັນທີ 16 ມີນາ 2026. ຄວາມກົດດັນສູງຂອງອາກາດເຢັນຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວດ້ວຍກຳລັງປານກາງ, ພ້ອມດຽວກັນກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຍັງຈະເຢັນຫາໜາວເຢັນໃນຕອນກາງຄືນ ແລະ ຕອນເຊົ້າ ຢູ່ແຂວງພາກເໜືອ, ໄຊສົມບູນ ແລະ ເຂດພູພຽງບໍລະເວນ, ພ້ອມມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ ແລະ ຈະມີລົມພັດແຮງເປັນບາງໂອກາດຕື່ມອີກ. ພະຍາກອນອາກາດແຕ່ 7 ໂມງຂອງວັນທີ 16 ຫາ 7 ໂມງຂອງວັນທີ 17 ມີນາ 2026. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ຫົວພັນ ແລະ ຊຽງຂວາງ, ອາກາດເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 35% ຂອງພາກ, ອຸນຫະພູມລະຫວ່າງ 11 ຫາ 24 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ, ອາກາດເຢັນ, ພ້ອມມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ບາງທ້ອງຖິ່ນ ແລະ ມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 40% ຂອງພາກ, ອຸນຫະພູມລະຫວ່າງ 15 ຫາ 32 ອົງສາ. ນະຄອນຫຼວງວຽງຈັນ, ອາກາດເຢັນໃນຕອນເຊົ້າ, ພ້ອມມີລົມພັດແຮງເປັນບາງໂອກາດ, ອຸນຫະພູມລະຫວ່າງ 20 ຫາ 32 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ, ອາກາດເຢັນໃນຕອນເຊົ້າ, ພ້ອມມີຝົນຕົກໃນລະດັບຄ່ອຍ ແລະ ມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 15%, ອຸນຫະພູມລະຫວ່າງ 18 ຫາ 33 ອົງສາ. ແຂວງໄຊສົມບູນ, ອາກາດເຢັນຫາໜາວເຢັນໃນຕອນກາງຄືນຫາຕອນເຊົ້າ, ພ້ອມມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ ແລະ ມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 25%, ອຸນຫະພູມລະຫວ່າງ 13 ຫາ 28 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື, ອາກາດຮ້ອນ, ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ບາງທ້ອງຖິ່ນ ແລະ ມີລົມພັດແຮງຢູ່ທົ່ວໄປ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 10%, ອຸນຫະພູມລະຫວ່າງ 18 ຫາ 34 ອົງສາ. ສຳລັບເຂດພູພຽງບໍລະເວນ, ອາກາດເຢັນຫາໜາວເຢັນ, ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ ແລະ ມີລົມພັດແຮງຢູ່ທົ່ວໄປ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 20%, ອຸນຫະພູມລະຫວ່າງ 10 ຫາ 24 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ແສງຄຳ ຈັນທະວົງ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ.